ບາຍດີທຸກຄົນ, ຕອນນີ້ເຮົາກໍພາມາເບິ່ງສວນໝາກຂຽບເນາະ. ເດືອນ 8 ເດືອນ 9 ນີ້ ໝາກຂຽບມັນກໍຊິເຂົ້າຕະຫຼາດເນາະ. ເປັນໃດໝາກຂຽບລູກ ໃຫຍ່ແລ້ວບໍ່? ໄປຈັບເບິ່ງໝາກຂຽບນະ. ໄປລູກ ໄປເບິ່ງຕິ ພາໄປເບິ່ງຕິ ເຈົ້າຂອງ. ມັນຊິເປັນລຸ້ນທີສອງ ລຸ້ນທີສອງ ລຸ້ນທີສາມ ຢູ່ນຳກັນເນາະ. ອາຫານນ້ຳຄ້າງ ອາຫານນ້ຳຄ້າງ. ເອົາ ພາຍ່າງໄປເບິ່ງດູ ພາຍ່າງໄປເບິ່ງສວນໝາກຂຽບດູລະ. ປູກມາຈັກປີແລ້ວໝາກຂຽບນີ້? 3 ປີ ແມ່ນບໍ່? 3 ປີ. ມາເອົາຈັກປີຊະ? ໂອ້ ໝາກຂຽບນີ້ກໍເປັນ 10 ປີແລ້ວໃດ໋ ໝາກຂຽບນີ້ໃດ໋. ມາປູກຕັ້ງແຕ່ເຮົາ ຍັງມັນເກີດນີ້. ແຕ່ຕອນນີ້ລູກ ແຕ່ຕອນນີ້ຫາ ໂຊນນີ້ລູກເກີດແລ້ວນີ້ ລູກໄດ້ມາປູກແລ້ວ. ເປັນຈັ່ງໃດລະ? ຖືວ່າ ພາໄປເບິ່ງພີ້ເດີທຸກຄົນ. ເອີ ໄປ ພາໄປ. ໝາກຕ້ອມ ຫຍັງອັນນີ້? ໄປ ໝົດ ໄປ ຍ່າງ. ໂອ້ ເບິ່ງໝາກຂຽບສີເຫຼືອງ ໝາກຂຽບສີເຫຼືອງເຮົາ. ໂຕນີ້ເປັນໝາກເກົ່າ ເຮົາບໍ່ຄ່ອຍມີເວລາມາແຕ່ງກິ່ງເນາະທຸກຄົນ ບໍ່ຄ່ອຍມີເວລາມາ. ແລ້ວເຮົາຊິພາທຸກຄົນໄປເບິ່ງໂຊນໝາກຂຽບສີມ່ວງເດີທຸກຄົນ. ໝາກຂຽບສີມ່ວງເຮົາກໍມີ ໝາກກຳລັງດອກ. ໂອ້ ໂຕໝາກນະ ໂອ້ຍ ໝາກໃຫຍ່ແລ້ວທຸກຄົນ ບໍ່ແມ່ນມັນກຳລັງດອກ ມັນໝາກໃຫຍ່ແລ້ວ. ຄິດວ່າເປັນໝາກຂຽບອັນນັ້ນ ມັນບໍ່ແມ່ນ. ແນມມາໃກ້ໆ ຄິດວ່າໝາກຂຽບເນົ່າ ບໍ່ແມ່ນເນາະ. ມັນເປັນໝາກຂຽບສີມ່ວງສີອິດຂອງແທ້ເລີຍນີ້. ຖ້າໃຜຢາກໄດ້ແນວພັນນີ້ ສັ່ງຈອງກັນເຂົ້າມາໄດ້ເດີ ຊິຂາຍແນວພັນໃຫ້. ຮັບປະກັນວ່າແຊບຫວານແຮງ ຫອມຫວານ ຮັບປະກັນໄດ້ເລີຍ ເພາະວ່າຂອງເຮົາມັນເປັນໂຊນໄປເລີຍ. ແນມໄປເບິ່ງ ຄິດວ່າໝາກຂຽບເນົ່າ ບໍ່ແມ່ນເດ້ ບໍ່ແມ່ນໝາກຂຽບເນົ່າເດ້ທຸກຄົນ. ທຸກຄົນຄິດວ່າໝາກຂຽບແມງ ບໍ່ແມ່ນໝາກຂຽບແມງເດ້ ມັນເປັນໝາກຂຽບອິດ ໝາກຂຽບສີມ່ວງ. ໂອ້ ໂຊນນັ້ນລົງໄປມັນຊິເປັນໝາກຂຽບສີມ່ວງໝົດເລີຍ. ເກີດຈາກເຮົາບໍ່ໄດ້ແຕ່ງກິ່ງແດ່ ເຮົາບໍ່ຄ່ອຍມີເວລາມາແຕ່ງກິ່ງມັນ. ປີນີ້ຄາດວ່າຄືຊິອອກສູ່ຕະຫຼາດຫຼາຍເຕີບ ໝາກຂຽບສີມ່ວງ ແຕ່ວ່າສາມາດສັ່ງຈອງກັນເຂົ້າມາໄດ້ ເພາະວ່າເຮົາຊິຂາຍແນວພັນປີນີ້. ເຮົາຊິຂາຍແນວພັນ ຂາຍແນວພັນມັນໃຫ້ທຸກຄົນ ໃຫ້ທຸກຄົນໄດ້ໄປປູກກັນ. ໃຜຢາກນັ້ນ ມານີ້ເລີຍ ນາຊາຍຫາດ. ຖ້າໃຜຢາກເຫັນສວນບໍ? ນາຊາຍຫາດບໍ ສວນເຈົ້ານະ? ເອີ ແລ້ວບັດນີ້ສົມມຸດວ່າຢາກທົດລອງຊີມເດ? ທົດລອງຊີມນີ້ສາມາດສັ່ງຈອງໄດ້ຢູ່ໃສ? ຢູ່ເພຈນີ້ເລີຍບໍ? ອໍ ຢູ່ເພຈນີ້ເລີຍ. ເອົາມາກະເອົາ.